ໂດຍ ໂດຍ ແຕ່ຊິຈ່າຍເງິນນະ ເທົ່າໃດ? ຫົກ ແມ່ນ 65 ແມ່ນບໍ່? ແມ່ນ. ເອົາ ນ້ອງຮານ ໂດຍ ເອົາມອບໃຫ້ແດ່ ຊິຖ່າຍຮູບ. ກຣິບ ເອົາຈັ່ງຊີ້ ເອົາ ນີ້ ງ່າຍໆ ຢ້ຽມ ປັບ ບັກສິບ ປັບບັກສິບເລີຍ ເອົາມາ ປັບ ມາເບິ່ງກ້ອງ ເປັນເງິນຂອງແມ່ພິມຫັ້ນນະ ມອບໃຫ້ພີ່ນ້ອງນະ ແມ່ເພິ່ນ. ກ່ອນອື່ນໝົດ ນ້ອງກໍຂໍຂອບອົກຂອບໃຈທາງແມ່ພິມທີ່ໂອນເງິນສົ່ງມາໃຫ້ບ່າວເຈັດ ຂໍໃຫ້ຢູ່ດີມີແຮງ ຄວາມເຈັບໄຂ້ໄດ້ເຈັບໄຂ້ໄດ້ມີ ໃຫ້ລ່ຳໃຫ້ລວຍ ໃຫ້ຮຸ່ງເຮືອງຕະຫຼອດປີຕະຫຼອດຊາດ ຢ່າເຈັບຢ່າຈົນ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ເຮັງໆ ປັງໆ ຕະຫຼອດປີຕະຫຼອດ. ເປີດພາບມາພີ່ນ້ອງເນາະ ນະ ອ້າຍແດງເພິ່ນເອົາແຮ່ຊາຍມາແລ້ວກໍປູນພີ່ນ້ອງ. ເອົາ ສະບາຍດີນ້ອງຮານ. ໂດຍ ສະບາຍດີເດີບ່າວເຈັບ. ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະກະ FC ທຸກທ່ານ ທີ່ວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ໄປໃສມື້ວານ? ໄປເກັບກາເຟ. ໄດ້ເງິນບໍ່? ເທົ່າໃດ? 177. 177. ໂດຍ ສອງຮ້ອຍສາມ ໄດ້ 59 ໂລ ເກືອບ 300. ໄປເອົາເຫຼັກຕະປູຢູ່ລົດອ້າຍນະ ໄຟຫາກະມາອີກ. ອູ້ ໄຟນີ້ກໍໄດ້ ດັບຕະຫຼອດ ຕິດໆ ດັບໆ ພີ່ນ້ອງເອີຍ. ສະບາຍດີເດີ. ໂດຍໆ ແນ່ ໄຟມາແລ້ວພີ່ນ້ອງ. ຄັນໄຟບໍ່ມາແລ້ວບໍ່ເຮັດ ຈຸຊ່າງແດງ. ແນວໃດ? ແມ່ນບໍ່? ເປັນນຳນ້ອງມາຊ້າບໍ່? ໂອ້ ແກຄຸກກະດັບຄື ກະຢ່າລະ. ນີ້ ຊື້ຕະປູມາ 1 ໂລ ຊື້ເພີ່ມຕະປູແປດພີ່ນ້ອງ. ຮອດຢູ່ດອກ ເພາະວ່າເຮົາຕິດເລີຍ 30,000 ກີບພີ່ນ້ອງ. ໄປຂຶ້ນບາດນີ້ນ້ອງຮານ. ໂອ້ ຮຽບຮ້ອຍແລ້ວ ທາງນີ້ກໍໄດ້. ນີ້ ເນີ່ຍ ທາງນອກ. ສະບາຍດີເດີອ້າຍເດີ. ເອົ້າ ຄິດວ່າມາໃຫ້ກາເຟ. ບໍ່ແມ່ນ ພັກຜ່ອນ ແຕ່ວ່ານອນບໍ່ນີ້? ນອນ ນອນ ໄດ້ໄຟດັບ ໄຟດັບ ເປັນແນວໃດ? ບໍ່ມີຫຍັງເຮັດ ໄຟດັບ. ອ້າວ ນີ້ອ້າຍ ນີ້ ເອົາ ບໍ່ແມ່ນໂຕນັ້ນ ເຊືອກສີດຳ. ບໍ່ ບ່າວອານົງໃຫ້ໂຕນີ້ເດ້. ເຮົາບໍ່ຮູ້ ມີແຕ່ພຽກ ແລ້ວກະເຫຼັກເລື່ອຍ ບໍ່ມີ ເລື່ອຍບໍ່ມີ ບໍ່ ບໍ່ເຫັນເລີຍ. ເຮັດຫຍັງນີ້? ໂອ້ ເອົາ ເຫຼັກເລື່ອຍນີ້ເອົາໄວ້ມື້ໜ້າ ອ້າຍເພິ່ນວ່າຄັນເຫັນແລ້ວຊິສົ່ງໃຫ້. ຊິໂທບອກເພິ່ນນະ ອ້າຍນົງ. ໂອ້ ຮຽບຮ້ອຍເບິດແລ້ວເດ້ ຍັງແຕ່ດ້ານເທິງນີ້ ນີ້ ຫາກະຕັດ ບໍ່ເຫັນມືດຕຶບພີ່ນ້ອງ. ແນວໃດເນາະ ກ້ອງບໍ່ເຈັບນີ້. ໜ້າບ່າວ ສະບາຍດີເດີ ບ່າວພູວົງ Channel. ນັດມານຳກັນນີ້ ແຕ່ວ່າອ້າຍເພິ່ນຂັບລົດຊ້າ ເຮົາໃສ່ເບິ້ນຢູ່ແລ້ວ ຈວດເນາະ ໃສ່ຈວດ ບ່າວຝົນກໍບໍ່ທັນແຫຼະ ຕົກຮອບ ບໍ່ແມ່ນ ອັນດັບທີສາມ ບ່າວຝົນ ບ່າວຝົນບໍ່? ແມ່ນ ທີສາມ ໄປຄືກັນບໍ່ມື້ນີ້? ເສຍໃຫ້ທີມເບົາຕູນ. ໂອ້ ເກັ່ງເນາະ. ເບົາຕູນເຂົ້າໄປຊິງ. ໂອ້ ກໍເບິ່ງແຕ່ຄົນມັນ ໂດຍ ໂດຍ ແຂ້ງຂາເຂົາຍາວ ເຂົາແລ່ນໄວ. ບໍ່ເວົ້າເລື່ອງຍາວນະ ເຈົ້າຫັ້ນຊ່າງ ເຮົາກຳມະການອ້າຍ ຢ່າພາເວົ້າ ກຳມະການ. ກໍຄືກັນແລ້ວເນາະ ຄຽດລຳເຕົ້າ ຄຽດລະປາດ ມັນໂດດໃສ່ບໍ່ ລະດັບແມັດ. ບໍ່ກ່ຽວແລ້ວ ເມສຊີເຈເດ້ ເມສຊີ ເຄີຍໄດ້ຍິນຢູ່ບໍ່? ເອີນະ ຢ່າປະໝາດເດ້ ຊ່າງແດງ ເຈົ້າຢູ່ຊື່ໆກໍຢາກເຈັບໂຕແຫຼະອ້າຍ. ຫຍອກຫຼິ້ນຫຍອກຫົວເດີອ້າຍເດີ. ໂດຍ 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 ເປັນຫຍັງ ສ່ຳຄົນຢູ່ບ້ານ. ອ້າຍແດງນີ້ນັກເຕະເກົ່າ ໃຜບໍ່ຮູ້ ຊ່າງແດງ. ມັນຫຼີກ ເກັ່ງບໍ່? ໂຕນ້ອຍໆເນາະ. ເກັ່ງບໍ່? ຮະ? ບໍ່ແມ່ນ ໂຕມັນນ້ອຍ. ໂຕນ້ອຍເກັ່ງບໍ່? ເກັ່ງ. ອັນນີ້ເກັ່ງ ໂຕນ້ອຍ. ແນວ ເຈ ຊະນາທິບເດ້ ເມສຊີເຈ ເມສຊີເຈັບ ນີ້ ບໍ່ທັນຮູ້ ເມສຊີປະເທດລາວ. ໂອ້ ອ້າຍມີໜ້າທີ່ເຮັດອັນນີ້ບໍ່? ຄັນຫໍ ໄປຫາກະມາບໍ່? ໄປ ກຳລັງມາ. ຄັກໆ ແລ້ວ ຄັກແລ້ວ. ໃຫ້ອ້າຍແດງກໍໄດ້ ໃໝ່ ສະພາບກ່ອນ ຖ້າອ້າຍເພິ່ນກ່ອນ. ບໍ່ມີແນວຝາກເດີມື້ນີ້ເດີ ດ່ວນແຮງເລີຍ ຊິກັບໄປ. ເຈົ້າ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໄດ້ຫຍັງກິນ? ປາທູ. ປາທູ ມີເງິນນ້ອງຮານ. ແມ່ນ. ຮັບຈ້າງເມື່ອວານ. ນ້ອງໂຮຍເດີ ໄປ ໄປກ່ຽວເຂົ້າ ປ່ຽນກັນໄປເນາະ. ໂອ້ ຢູ່ນີ້ແຫຼະຍາກພີ່ນ້ອງເອີຍ ມັນມີສັງກະສີ. ແຕ່ຖ້າເບິ່ງນຳກັນ ຈົບງາມສ່ຳໃດ. ເອົາຕີນມັນສະເໝີກັນແລ້ວກໍໂອເຄ ແລະ ເບິ່ງທາງນີ້ກ່ອນພີ່ນ້ອງເອີຍ. ນ້ອງສາວເອີຍ. ໂອ້ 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 ບໍ່ແມ່ນຢາກເວົ້າໄດ໋ ເປັນນຳຄົນເຕະຄືກັນເດ້. ເບິ່ງຢູ່ບ້ານເຮົາຫັ້ນ ມີແຕ່ຄົນສ່ຳພວກອ້າຍນີ້ແຫຼະ ເຕະກັບອັນນັ້ນ ໄວລຸ້ນບ້ານລິງ ທາງບໍ່ໄຫວເຂົາ ເຂົາແລ່ນກໍໄຫວ ໝູ່ເຮົາແລ່ນ ໂອ້ຍ ຈົນວ່າເມື່ອຍແລ້ວ. ເວົ້າບໍ່ໄດ້ ຖະໜັດໃຜຖະໜັດມັນ. ອ້າຍນີ້ຖະໜັດກ່ຽວກັບອັນນີ້ ອ້າຍ. ແມ່ນ ອັນນີ້ ໂອ້ຍ ໃຫ້ແລ່ນກັບ 10 ແມັດກໍຫັນໃຈວາບແຫຼະ ບໍ່ໄດ້. ໃຈເຢັນອ້າຍ ຢູ່ບໍ່? ຕອກຂັດອີກ ໄດ້ເລື່ອງ. ກໍຕອກແລ້ວຢູ່ນີ້ ລິບທັງ ບໍ່ຈັກຊິຖ່າຍແລ້ວ. ໂອ້ ກຳລັງຫຼັບດີ. ມາໄດ້ອ້າຍ ວ່ານອນລົງຢານີ້ຫຼັບຄັກ ເຈົ້າມາເອີ້ນ ຄືພັນໆເລີຍ. ລະອຽດແລ້ວເບິດ ຍັງແຕ່ຄັນຫ້ອງນີ້ພີ່ນ້ອງ ນີ້ ຄັນຫ້ອງ ຫ້ອງນ້ອຍໆ. ທາງນັ້ນກໍກາງເວັນ ຄືວ່າເມືອແຕ່ເວັນບໍ່ ທ່ຽງ ຫຼືວ່າກິນເຂົ້າຢູ່ເຮືອນ. ສະບາຍດີເດີ. ອໍ ຫຼໍ່ເນາະ. ແລ້ວກໍ 12 ໂມງ ພາກັນເມືອແຫຼະ. ກິນເຂົ້າອີ່ມແລ້ວບໍ່? ອີ່ມແລ້ວ. ອີ່ມແລ້ວ. ແລ້ວເບິດແລ້ວບາດນີ້. ເອົາແມັດໃຫຍ່ໃຫ້ແດ່. ໄປ ລົງລຸ່ມມານີ້ ທາງເທິງກໍບໍ່ມີແນວຖ່າຍເລີຍ ແຕ່ເຮັດບໍ່ຢາກລົບກວນອ້າຍເພິ່ນ. ຖ່າຍມັນກ່ອນໄດ້. ເຕັມທີ່ແລ້ວ ໃຫ້ເຮັດວຽກເຕັມທີ່ນະ ຈັກໜ້ອຍເວົ້າກໍເບົາເຈັບບໍ່ແລ້ວ. ສະບາຍດີເດີ ອ້າຍບົງ. ໂອ້ຍ ສະບາຍດີ. ຖືຫຍັງຫັ້ນ? ນີ້ເອົາຂອງມາຝາກໃຫ້ແດ່. ອໍ FC ຫ່າງຫາຍໄປຫຼາຍວັນ. ໂອ້ຍ ຫຼາຍມື້ ຄາວຽກຫຼາຍ ບໍ່ເຈັບເອີຍ. ບໍ່ໄດ້ມາ. ເສື້ອ ບ່າວຝົນໄປຈັ່ງໃດ? ບ່າວຝົນນີ້ລະ ມາເຮັດວຽກ. ບ່າວຝົນບໍ່? ແມ່ນ ຄືບໍ່ເຫັນບ່າວຝົນ? ບໍ່ທັນ ມື້ນີ້ບໍ່ທັນລະ. ເປັນຈັ່ງໃດ? ຫາກໍເລີກເຕະຟຸດບອນບາງຢ່າງ. ໂອ້ ເຕະຟຸດບອນນະ ເຮົາກໍຂີ່ລົດມາ ຈັກໜ້ອຍກໍກັບອີກ. ແຕ່ໃຫ້ອ້າຍແລ້ວອັບເດດເບິ່ງມື້ນີ້ ຈັກຄາວດຽວນະ. ເຈົ້າ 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 ເອົາໂຕໄປ ຍັງມີງານຕໍ່ຢູ່ບໍ່ ບໍ່ເຈັບ? ກຳມະການ. ໂອ້ ກຳມະການມີແຕ່ຄົນດຽວເດ້. ໝົດມື້ເລີຍມື້ນີ້. ແມ່ນ ໝົດມື້ກັບມື້ອື່ນ ວິດກັບມື້ອື່ນ ແຕ່ວ່າເຮົາກໍພະຍາຍາມ ວຽກເຮົາກໍບໍ່ຕ້ອງຂາດນະ. ເອີ ແມ່ນໆໆ ແລ້ວກໍເຮົາຊິມາຈ່າຍເງິນໃຫ້ອ້າຍແດງເພິ່ນ ຄ່າຫີນຄ່າຊາຍນີ້ແຫຼະ ຄ່າປູນ. ເອົາ ນີ້ແຫຼະ. ໂດຍ ຕອນນັ້ນນີ້ນະ ມີຫຼາຍອັນກໍເຮັດໄປຄວບຄູ່ກັນເນາະ. ໂດຍ ໂອເຄເດ້ເນາະ. ໂອເຄເດ້. ສີນີ້ແປກໆ ງາມບໍ່? ຈັກໄວ້ສີນີ້ ມີຫຍັງບໍ່? ບໍ່ຮູ້ຄືກັນ. ແທ້ສີນີ້ບໍ່ ບໍ່ຄ່ອຍເຫັນວ່າ ແບບນີ້ວ່າ. ບໍ່ ມັນມາແຕ່ອັນນັ້ນ ເຮົາສ້າງທາຕ່າງຫາກ ບໍ່ໄດ້ເອົາມາແຕ່ເຊື້ອລາແບບນີ້ເນາະ. ບໍ່ ເອົາມາແບບນີ້. ໂອ້ ຄືວ່າມາທາສີ. ໂດຍ ມັນຊິໃຊ້ງົບແທ້ ນີ້ນະ ສີມັນແປກໝູ່ໄດ້ຫັ້ນນະ ມັນຄັກ. ມັນງາມ. ຖ້າເຮົາມີເຮືອນດິນເຮືອນເກາະ ເຮົາຊິໃສ່ສີນີ້ແຫຼະ. ສີນີ້ມັນເປັນສີຄື ມັນແພງນະ. ສີນີ້ແພງກວ່າໝູ່ບໍ່? ແມ່ນ ເພາະວ່າມັນຕ້ອງມາປະສົມອີກເທື່ອໜຶ່ງ ສີນີ້ເດ້. ຄັກເລີຍ ງາມເລີຍ ບໍ່ ຄັກເລີຍ. ປູແລ້ວລະບໍ່ ທາງເທິງ? ແລ້ວ ຮຽບຮ້ອຍ. ປະຕູກໍ ມີແຕ່ວ່າໃຫ້ອ້າຍຂຶ້ນໄປອັບເດດເລີຍ. ຢູ່ເທິງ ໂດຍ. ເອົາ ມີແຕ່ນີ້ແຫຼະ ມອບນ້ອງຮານ ແລ້ວກໍໃຫ້ເພິ່ນອັນນັ້ນ. ບໍ່ ຈະໄປມອບໃຫ້ຊ່າງແດງເລີຍ. ມອບດ້ວຍຕົວເອງແຫຼະ ງາມ. ໂດຍ ຈັກໜ້ອຍນ້ອງຮານລັກກິນ. ເອີ ເອົາໃຫ້ນ້ອງຮານກໍໄປກິນກັບອັນນັ້ນແຫຼະ ອ້າຍແດງຄືເກົ່ານະ ໄປ. ໄປ. ຂອບໃຈເດີ. ພໍໄດ້ໃຫ້ເພິ່ນກິນ ມັນຮ້ອນໆແດ່. ແນວໃດເລື່ອງນ້ຳມັນ ນ້ຳມັນລົດ? ນ້ຳມັນກໍມີແຕ່ໃສ່ເອງຫັ້ນນະ. ບໍ່ໃຫ້ອ້າຍອັນນັ້ນ ເຮົາມີເດ້ ນ້ຳມັນມັນຫຼາຍເດ້. ໄດ້ ອ້າຍຊິໃສ່ແລ້ວກໍ ຈັ່ງຊິພໍເຂົາແລ້ວກໍຊິເອົາເງິນໃຫ້ເຂົາ ເອົາ ບໍ່ຍາກ. ແມ່ນ ເພາະວ່າເຮົາໄປເຈີລົດສາມລໍ້ ນ້ຳມັນເບິດ ບາດນີ້ເຮົາໄປສົ່ງຫາຍ ບາດນີ້ບໍ່ເຫັນ ມີຄົນໄປສົ່ງ ໜ້າຈະ ຕອນກັບມາແຕ່ພຸ້ນເຫັນບໍ່? ເຫັນ ໜ້າຈະເປັນອາຈານເຄນໄປສົ່ງ ເພາະວ່າເຮົາເຈີອາຈານເຄນນະ ອ້າຍເຄນ. ເພາະວ່າບ່າວບົງເອງຫັ້ນຂີ່ລົດນີ້ແຫຼະ ຂຶ້ນໄປແຕ່ວຽກນີ້ ກໍເລີຍວ່າໄປພໍ້ແມ່ເຖົ້າໃຫຍ່ຢູ່ ຈັກບໍ່ຈັກຊື່ລາວ ລາວບໍ່ເວົ້າ ບໍ່ຈັກພາສາລາວ ລາວຍ່າງຫາບໍ່ເຈີ ຍ່າງເຮືອຕາປະຕູລາວ ອີ່ໂຕນລາວຮ້ອນ ລາວຊັກກັນເຂົ້າໄປ ນີ້ຍ່າງຂຶ້ນກ້ອຍໄປ ເອົ້າ ແມ່ນໃຜວ່າຊັ້ນ ກໍເລີຍໃຫ້ລາວຂຶ້ນລົດນຳ ຊິໄປສົ່ງມື້ນີ້ ລາວເວົ້າບໍ່ຈັກພາສາລາວ ກໍເລີຍວ່າຊິໄປສົ່ງຢູ່ໃສມື້ນີ້ ບໍ່ຈັກຈຸດໝາຍປາຍທາງລາວໄປ. ໂອ້ຍ ເຮັດຈັ່ງໃດນໍ ບັດນີ້ກໍໄປຖາມພວກຫຼອນສາ ເຂົາກໍວ່າ ພີ່ນ້ອງຢູ່ບ້ານໜອງກັນວ່າຊັ້ນ ພີ່ນ້ອງລາວ ກໍວ່າຊິພາລາວໄປແຫຼະ ບ້ານໜອງກັນ ຜູ້ໃດໄປພໍ້ຄົນບ້ານໜອງບາຍນີ້ແຫຼະ ກໍໃຫ້ຖາມເລື່ອງທີ່ຖາມກັນວ່າຊັ້ນ ເຂົາກໍໄປເວົ້າ ໂອ້ ບໍ່ແມ່ນ ບໍ່ມີພີ່ນ້ອງຢູ່ພຸ້ນ ວ່າລາວຍ່າງມາຊື່ໆ ລາວຍ່າງມາຕາມພາສາລາວແຫຼະ ຕາມແພງລາວແຫຼະວ່າຊັ້ນ. ຊິພາລາວເມືອຄືນວ່າຊັ້ນ ໃຫ້ລາວເມືອເດີວ່າຊັ້ນ ກໍເລີຍວ່າຝາກມາ ລາວ ເຂົາກໍເອົາລົດມາສົ່ງ. ໂດຍ ເພິ່ນໃຫຍ່ເຂົາຢູ່ຫັ້ນ ກໍດີໄປ ຢ້ານວ່າລາວໄປແລ້ວບໍ່ຈັກທາງໄປທາງມາ ກໍຊິສອນຄືເກົ່າອີກ. ໂດຍ ໂດຍ ແຕ່ວ່າແລ້ວວຽກໄປ ແລ້ວພາລະກິດຕົວນັ້ນນີ້ກໍ ເລື່ອງນ້ຳມັນອີກສອງຢ່າງ ມື້ນີ້ກໍແລ້ວໄປ. ມີແຕ່ວ່າອັບເດດວຽກເຮົາ ແຕ່ວ່າ ໂອ້ຍ ຄັກເລີຍ ຄັກບໍ່? ຈົບງາມເລີຍນີ້ ປະມານນີ້ແຫຼະ. ຄັກເລີຍນີ້. ເບິ່ງເອົາ ຄືວ່າຄັກເວີຍ ຄືໃຫຍ່ເນາະ ເອົາໄດ້ ເອົາໄດ້ເນາະ. ໃຫຍ່ ໃຫຍ່ກວ່ານ້ອງກະເດີຍ. ໃຫຍ່ກວ່າແລ້ວເວີຍ. ແມ່ນໆ ໄປຂຶ້ນເທິງຕໍ່ ຂຶ້ນຈ່າຍເງິນນະ. ໂອ້ ຢຸດກ່ອນອ້າຍ ຂໍເວລາກ່ອນ ມອບເງິນກ່ອນ ບາດນີ້ ຢູ່ໃສບັດນີ້? ນັ້ນແຫຼະ ຢູ່ສາດນັ້ນແຫຼະ. ຢູ່ສາດ ນັ່ງ ໄປ ນ້ອງຮານ ເທົ່າໃດ? 650,000. ອິດບລັອກ ບລັອກ 30 ຊາຍສອງສອບ ແຮ່ສອບໜຶ່ງ ປູນສອບໜຶ່ງ. ໂດຍ ໂດຍ ແຕ່ຊິຈ່າຍເງິນນະ ເທົ່າໃດ? ຫົກ ແມ່ນ ຫົກຫ້າແມ່ນບໍ່? ແມ່ນ. ເອົາ ນ້ອງຮານ ເດີ ເອົາມອບໃຫ້ແດ່ ຊິຖ່າຍຮູບ. ກຣິບ ເອົາຈັ່ງຊີ້ ເອົາ ນີ້ ງ່າຍໆ ຢ້ຽມ. ປັບ ບັກສິບ ປັບບັກສິບເລີຍ ເອົາມາ. ປັບ ມາເບິ່ງກ້ອງ ເປັນເງິນຂອງແມ່ພິມຫັ້ນນະ. ມອບໃຫ້ພີ່ນ້ອງນະ ກໍປະມານນີ້. ຂອບໃຈຫຼາຍໆ ອ້າຍ. ເຈົ້າ ເຈົ້າ ຂອບໃຈຄືກັນ. ເຮັດວຽກຕໍ່ ໂອເຄ ນ້ອງຮານກໍນັ່ງຕໍ່ ເອົາໄມ້ໃຫ້ນ້ອງຮານ. ບາດນີ້ບໍ່ລົບກວນອ້າຍນະ ລົບກວນບໍ່ດົນນະ. ໂອເຄ ມີແຕ່ວ່າໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນແມ່ພິມ ໂອນເງິນມາໃຫ້ ແຕ່ວ່າບໍ່ທັນເອົາດອກເງິນ ວ່າຊິໃຫ້ກ່ອນ ຈົກເງິນນັກກິລາໃຫ້ກ່ອນ. ອ້າຍ ຂອບອົກຂອບໃຈແມ່ເພິ່ນ. ກ່ອນອື່ນໝົດນ້ອງກໍຂໍຂອບອົກຂອບໃຈທາງແມ່ພິມທີ່ໂອນເງິນສົ່ງມາໃຫ້ບ່າວເຈັດ ຂໍໃຫ້ຢູ່ດີມີແຮງ ຄວາມເຈັບໄຂ້ໄດ້ເຈັບໄຂ້ບໍ່ມີ ຂໍໃຫ້ຢູ່ລ່ຳຢູ່ລວຍ ຢູ່ເຮືອນເມືອງຕະຫຼອດປີຕະຫຼອດຊາດ ຢ່າເຈັບຢ່າຈົນ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດເດີ ຢ່າເຈັບຢ່າຈົນ ສາທຸ. ສາທຸ. ໄດ້ແລ້ວ. ສະບາຍດີ ສະບາຍດີ. ໂອ້ຍ ສະບາຍດີບໍ່? ໄປ ເນາະ. ແມ່ນໆ ໄວເຕີບໄດ໋ນີ້ເນາະ. ລວດໄດ້ອາທິດໜຶ່ງບໍ່? ວ່າມາ ສະບາຍດີ ວ່າເດີ. ສະບາຍດີເດີ. ສະບາຍດີ. ໂດຍ ໂດຍ. ສະບາຍດີ. ໂດຍ ສະບາຍດີເດີນ້າບ່າວ ໂດຍ ສະບາຍດີພໍ່ແມ່ຜູ້ໃຫຍ່. ຄັນນ້ອຍ ຄືບໍ່ຄັນໃຫ້ມັນເຕັມເລີຍ? ໂອ້ ເຈົ້າພາບພຸ້ນແຫຼະ. ບໍ່ຮູ້ຄືກັນ. ມັນບໍ່ມັກບໍ່? ເອົາ ມັນຊິນອນຈັ່ງໃດນະ? ຢ້ານມັນນ້ອຍ ແຮງມັນນ້ອຍ. ເອົາ ນອນສອງຄົນເດ້. ບໍ່ເປັນ ນີ້ຜົມວ່າຄັນຕົວນີ້ມັນຈະງະ ບໍ່ ໄປຄັນນ້ອຍ. ບໍ່ເວົ້າເລື່ອງງາມນະ ເວົ້າເອົາໃຈຄົນຢູ່ນະ. ສົບເຈົ້າຂອງ. ເພາະວ່າເຮົາກໍໄດ້ເວົ້ານຳ ເວົ້າກັນນະເດ້ ກັບຊ່າງແດງອີ່ຫຍັງກໍເວົ້ານຳກັນກັບອ້າຍເພິ່ນ. ແຕ່ວ່າອ້າຍເພິ່ນມັກເດ້. ທຳອິດເຮົາກໍວ່າຊິເຮັດສອງຫ້ອງ ຍັງຢາກໄດ້ຫ້ອງດຽວ ເຮົາກໍຈັດໃຫ້ຄືເກົ່າ ອ້າຍແດງຈັດໃຫ້ ບໍ່ຍາກ. ໂອ້ ເພິ່ນວ່າຈັ່ງຊັ້ນເນາະ. ແມ່ນໆ ເອົາໃຈຜູ້ຢູ່ເດ້. ໃຈຜູ້ຢູ່ ເຮັດຜູ້ຕາມໃຈຜູ້ນອນເນາະ. ແມ່ນແຫຼະ. ແມ່ນ. ເພິ່ນມັກຈັ່ງຊີ້ກໍຈັດຕາມນັ້ນແຫຼະ. ຈັດຈັ່ງຊີ້ແຫຼະ. ເພິ່ນຢາກວ່າມັນຊິແຄບບໍ່ ເພິ່ນວ່າ. ແມ່ນ. ບໍ່ແຄບ ນອນສາມຄົນ ພໍ່ແມ່ ແລ້ວກໍລູກນ້ອຍ ລູກຊາຍ. ຫ້ອງນອນບໍ່? ຫ້ອງນອນຊິນອນພຸ້ນບໍ່? ນີ້ແຫຼະ ນ້ອງຫານທາງນີ້ແຫຼະ ພາກາງເອົາ. ເວລາແຂກມາກໍຮືແຜ່ກາງອອກ ກໍນັ່ງ. ໄດ້ ອັນນະ ຢາກໃຫ້ພື້ນທີ່ມັນຫຼາຍ. ຢາກໃຫ້ພື້ນທີ່ກວ້າງ. ໂອ້ ມັນໂຕຫ້ອງໂຖງໃຫຍ່. ແມ່ນ. ເວລາແຂກຂຶ້ນໃຫ້ມັນໃຫຍ່ນະ ຢາກໄດ້ແບບນັ້ນ. ຈ້ຳເລີຍວ່າ ໂອ້ ຈ້ຳເທິງເລີຍ. ຈ້ຳເທິງເລີຍອະ. ບັດແອ້ມໃນແອ້ມກໍສຸດເທິງເລີຍບໍ່? ອີງຕາມຢາກໄດ້ ໃຫ້ແອ້ມສຸດກໍແອ້ມ. ໄດ້ ແຕ່ວ່າ ແອ້ມບໍ່ສຸດຕິ? ບໍ່ສຸດກໍໄດ້ ສ່ຳໃດຢາກໄດ້ນະ. ສ່ຳວ່າມັນ ນີ້ກາຍນີ້ຂຶ້ນໄປສັກແຜ່ນໜຶ່ງບໍ່ເນາະ? ບໍ່ ຄັນໄມ້ສິລາພໍກໍ ສອງແຜ່ນ. ເອົາໄມ້ແປ້ນມຸງທາງເທິງ ໃຫ້ອ້າຍເພິ່ນເຮັດເອງຫັ້ນແຫຼະ. ເຮັດແນວໃດ? ເພດານນະນະ. ສິລາເບິດບໍ່? ເຫຼືອ ເຫຼືອ. ເຫຼືອກໍຍັງບໍ່ທັນຮູ້ນະ. ແມ່ນ ຈັກປັບຫຍັງ. ໜ້າຈະພໍນະ ຕາມເບິ່ງ. ເວລາເດີເນາະ. ເຈົ້າພາບມັກແບບນີ້ ເຮັດແບບນີ້ໃຫ້. ເພິ່ນມັກນ້ອຍ ເພິ່ນວ່າບໍ່ມີເຄື່ອງຂອງອີ່ຫຍັງຫັ້ນນະ. ບໍ່ມີເຄື່ອງຂອງ ສ່ຳນອນນີ້ແຫຼະ ຊັບສົມບັດອີ່ຫຍັງກໍບໍ່ມີ ອ້າຍເພິ່ນວ່າ. ຈະໄດ້ບາງທີນ້ອງຮານ ນ້ອງໂຮຍ ຕ່າງຄອບຄົວກໍບໍ່ມີໃຜຢູ່ ເພາະວ່າມີແຕ່ຜູ້ຍິງຢູ່ເຮືອນນະ. ແຕ່ວ່າທາງນີ້ກໍສ່ວນຫຼາຍຜູ້ຍິງໄປຢູ່ນຳຜົວນະ ແບບນັ້ນ. ບໍ່ມີຜູ້ຢູ່ຫັ້ນລະ ນ້ອງຮານກໍຊິຢູ່ກໍຢູ່ຫັ້ນແຫຼະ ນ້ອງຮານກໍຢູ່. ນ້ອງຮານ ເຮັດໃຫ້ນ້ອງຮານນັ້ນແຫຼະນີ້. ຫັ້ນແຫຼະ ແຕ່ວ່າພວກເອື້ອຍເພິ່ນນັ້ນ ເຂົາວ່າເພິ່ນແຕ່ງງານ ເພິ່ນກໍຊິລົງເຮືອນໄປຢູ່ເພິ່ນໃໝ່. ແມ່ນ ນ້ອງຮານກໍເວົ້າບໍ່ໄດ້. ຄັນໃຫຍ່ມາອີກຫຼາຍປີຢູ່ ບໍ່ເວົ້າ. ຫຼາຍປີ ອີກຫຼາຍປີ ອີກ 10 ປີພຸ້ນແຫຼະ ໜ້າຈະຢູ່ແບບຄຸ້ມຄ່າແລ້ວ ຄັນໄດ້ອອກໄປກໍຄຸ້ມຄ່າແລ້ວ. ຍັງນ້ອຍເດ້. ຄອບຄົວນ້ອງຮານຫັ້ນແຫຼະເນາະ ພໍ່ແມ່ຍັງກໍຢູ່ກັນຕໍ່ໄປ. ແມ່ນ ນ້ອງຮານຢູ່ກໍຢູ່ໄປຫັ້ນແຫຼະ ຢູ່ຫັ້ນແຫຼະ. ແມ່ນລູກນ້ອຍ ນ້ອຍສຸດ. ມີລູກຫຼ້າລູກຊາຍ. ໂອ້ ຍັງມີຜູ້ຊາຍບໍ່? ແມ່ນ ລູກຫຼ້າລູກນ້ອຍ. ວ່ານ້ອງຮານອີກ 10 ປີພຸ້ນແຫຼະ ຄັນຊິສ້າງຄອບຄົວ. ຕອນນີ້ກໍ 14 ປີ 24 ປີ ພໍດີສ້າງຄອບຄົວເດ້. ອີກ 10 ປີພຸ້ນແຫຼະ ວ່າກັນ. ບາງທີເຮືອນກໍພາຍຸເຂົ້າກໍເວົ້າບໍ່ໄດ້. ແມ່ນ ໄດ້ແລ້ວ ສ່ຳນີ້ໂອເຄແລ້ວ. ຕະຫຼອດຊີວິດພຸ້ນແຫຼະຢູ່ ເນາະ. ແມ່ນ ທົນທານແຫຼະໄມ້ນີ້. ທົນ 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 ໄມ້ເຊື້ອລາ ໄມ້ເຊື້ອລາ. ເປັນຫຍັງ ຖ້າວ່າມັນແບບວ່າບໍ່ຖືກນ້ຳເດ້ ມັນຢູ່ໃນ ຝົນຕົກກໍມັນກໍສະທຳມະດາ. ຖ້າວ່າເຮົາບໍ່ໄດ້ແອບຫຍັງປະ ຝົນຕົກມັນຖືກນ້ຳ ມັນກໍບໍ່ຄົງ ມັນເປື່ອຍຄືກັນເດ້. ອ່ະ ນ້ອງຮານ ໂອ້ ໂອ້ ຮຽບຮ້ອຍ ເດັກໄປ. ນີ້ເອົາບໍ່? ຮຽບຮ້ອຍ ຍັງແຕ່ເບື້ອງນັ້ນ. ຮຽບຮ້ອຍ ຕະປູ ນີ້ໜ້າປະຕູ. ຄັກແລ້ວ ຄັກແລ້ວ. ໄປ ລົງຂຶ້ນ ລົງຂຶ້ນຢູ່ ບໍ່ເຈັບນີ້ກໍໄດ້. ບໍ່ເຈັບຊິຖ່າຍແບບຮອບໆເອົາ ພີ່ນ້ອງເນາະ. ນີ້ ເບິ່ງເອົາພີ່ນ້ອງ ງາມຫຼືບໍ່ງາມ. ຖ່າຍຮອບເລີຍ. ເບິ່ງເອົາ. ເບິ່ງເອົາ ສວຍ ສວຍ ສວຍເນາະ. ປະມານນີ້ພໍ່ພີ່ນ້ອງເນາະ. ໂອເຄພໍ່ພີ່ນ້ອງເນາະ ບ່າວເຈັບກະຊິຈົບຄລິບກ່ອນເນາະ ມັນຍືດມັນຍາວແລ້ວພີ່ນ້ອງເອີຍ. ຈັ່ງໃດກະຂອບບຸນຂອບຄຸນເນາະ ແມ່ພິມທີ່ໂອນເງິນ 1000 ບາດໃຫ້ບ່າວເຈັບຊື້ແຮ່ຊາຍປູນອິດບລັອກພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ແມ່ເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນນະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໄປທີ່ໃດກໍຂໍໃຫ້ປອດໄພເດີແມ່ເດີນະ ສາທຸ. ໂອເຄ ບ່າວເຈັບກໍຊິຈົບຄລິບກ່ອນເນາະ ພໍ້ກັນຄລິບໜ້າ. ສຳລັບຄລິບນີ້ບ່າວເຈັບຂໍກ່າວຄຳວ່າ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ບາຍບາຍ ເຈີກັນ EP ໜ້າເນາະ ມື້ອື່ນວ່າກັນວ່າຊິເປັນແນວໃດ. ມື້ນີ້ກະປະມານນີ້ພໍ່ແມ່ພີ່ນ້ອງເນາະ. ມື້ອື່ນບາງທີກະຊິເຮັດບັນໄດຕ່າງໆເນາະ. ຢ່າລືມຢ່າພາດມາຊົມມາເບິ່ງຄລິບບ່າວເຈັບຄືເກົ່າພີ່ນ້ອງເນາະ. ສະບາຍດີເດີ.